ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ດ່ວນໆເລີຍເນາະ ທາງກຳປູເຈຍນະ ໄດ້ສ້າງແຄມເປນ ລົນນະລົງແບນສິນຄ້າທາງປະເທດໄທນະ ໂດຍສຳນັກຂ່າວແນວໜ້າລາຍງານວ່າ ຜູ້ໃຊ້ໂຊຊຽວທາງກຳປູເຈຍເລີ່ມລົນນະລົງແຄມເປນວ່າຢຸດໃຊ້ສິນຄ້າໄທນະ ຫຼັງຈາກເກີດເຫດປະທະບໍລິເວນຊ່ອງບົກ ອຳເພີນ້ຳຢືນນະ ຈັງຫວັດອຸດອນລາຊະທານີເນາະ ສົ່ງຜົນໃຫ້ມີທະຫານກຳປູເຈຍນັ້ນເສຍຊີວິດໄປໜຶ່ງລາຍເນາະ. ແຄມເປນດັ່ງກ່າວເນັ້ນການສະໜັບສະໜູນສິນຄ້າໃນປະເທດນະ ໂດຍມີການຂໍ້ຄວາມເຊີນຊວນໃຫ້ຫັນມາໃຊ້ສິນຄ້າພາຍໃນ ເພື່ອຍົກລະດັບເສດຖະກິດ ແລະກະອຸດສາຫະກຳຂອງກຳປູເຈຍເອງເນາະ. ອັນນີ້ນີ້ເພຈຂ່າວທາງຂ່າວຂອງປະເທດກຳປູເຈຍເຂົາລົງເນາະ World Forum ເປັນໜຶ່ງໃນຜູ້ເຜີຍແຜ່ແຄມເປນນີ້ ແລະກະມີການເຄື່ອນໄຫວດັ່ງກ່າວນະ ຍັງບໍ່ແມ່ນມາດຕະຖານຈາກພາກລັດ ແລະກະບໍ່ໄດ້ມີປະກາດຢ່າງອອກເປັນທາງການກ່ຽວກັບການແບນສິນຄ້ານຳເຂົ້າຈາກປະເທດໄທນະ. ແລະກະເມື່ອຄືນທີ່ຜ່ານມານະ ຮຸນເຊນກໍໄດ້ອອກມາປະກາດນະ ລ່າສຸດນະ ເມື່ອຄືນນີ້ຮຸນເຊນກໍໄດ້ອອກມາປະກາດເນາະ ວ່າສາມຫຼ່ຽມມໍລະກົດນີ້ເປັນຂອງຂະເໝນນະ. ຊຶ່ງຫຼັງຈາກທີ່ໂພສລົງໄປ ກໍໄດ້ມີຊາວເນັດທາງຝັ່ງໄທເຂົ້າໄປຖະຫຼົ່ມກັນຍັບເລີຍເນາະ ແລະກໍເຮັດໃຫ້ຮຸນເຊນນັ້ນບໍ່ພໍໃຈ ກໍເລີຍປິດນະ ແອັບຟ້າທາງຝັ່ງຂອງໄທໄປທີ່ຮຽບຮ້ອຍນະ. ສົມເດັດຮຸນເຊນນີ້ເປັນປະທານວຸດທິສະພາ ແລະກະອະດີດນາຍົກລັດຖະມົນຕີຂອງກຳປູເຈຍເນາະ ໄດ້ໂພສຜ່ານບ້ານສີຟ້າຂອງຕົວເອງນະ ວ່າພ້ອມຢືນຢັນວ່າຈະບໍ່ຖອນກຳລັງນະ ທະຫານອອກຈາກພື້ນທີ່ສາມຫຼ່ຽມມໍລະກົດນະ ເນື່ອງຈາກວ່າເປັນດິນແດນຂອງກຳປູເຈຍຢູ່ແລ້ວນະ ພ້ອມທັງທ້າທາຍໄທໃຫ້ໄປຕັດສິນຄວາມຍຸຕິທຳໃນສານໂລກນະ. ແລະກະທາງດ້ານທາງປະເທດໄທເນາະ ກະໄດ້ອອກມາປະກາດຢ່າງດ່ວນນະ ມື້ເຊົ້ານີ້ນະ ວ່າໄທຕຽມປິດດ່ານຖາວອນຫົກຈຸດ ຜ່ອນປົນເປັນ 10 ຈຸດນະ ດ່ານທີ່ຜ່ອນປົນນະ 10 ຈຸດນະ. ແລ້ວກະຈາກເຫດປະທະທີ່ຊ່ອງບົກນະ ອຳເພີນ້ຳຢືນ ອຸບົນລາຊະທານີເນາະ ທຳເອົາທະຫານກຳປູເຈຍເສຍຊີວິດຫັ້ນເນາະ ໜ່ວຍຄວາມໝັ້ນຄົງຂອງໄທຕຽມປິດນະ ຈຸດຜ່ານແດນຖາວອນນັ້ນຫົກແຫ່ງ ໄດ້ແກ່ ສີສະເກດເນາະ ໜຶ່ງຈຸດ, ສຸລິນໜຶ່ງຈຸດນະ, ສະແກ້ວໜຶ່ງຈຸດ, ຈັນທະບູລີຫັ້ນສອງຈຸດເນາະ, ຕາກຫັ້ນໜຶ່ງຈຸດນະ. ສ່ວນຈຸດຜ່ອນປົນ 10 ແຫ່ງ ແບ່ງເປັນອຸບົນ ແລະກະສະແກ້ວສາມນະ, ນົນທະບູລີສາມ, ຕາດສອງນະ, ບຸລີລັມຫັ້ນໜຶ່ງ, ລວມເຖິງປິດຈຸດທ່ອງທ່ຽວຊ່ອງທາງຂຶ້ນໄປເຂົາພະວິຫານສີສະເກດນະ ແລະກະຜາສາດຕາເມືອງທົມສຸລິນເນາະ ເອົາໄວ້ຊົ່ວຄາວ. ໄທໃຫ້ເຫດຜົນມາບັ້ນກະທົບກັບປະຊາຊົນໃນພື້ນທີ່ແນວຊາຍແດນ ທ່າມກາງກະແສແບນສິນຄ້າໄທຈາກກຳປູເຈຍພ້ອມນະ. ອັນນີ້ນີ້ ຄືເລື່ອງລາວກະຊິປະມານນີ້ແຫຼະເນາະ ຂ່າວເຊົ້ານີ້. ອັນນີ້ຢາກໃຫ້ຝັ່ງລາວຫັ້ນເບິ່ງເດີນະ ເຮັດທີ່ເກັ່ງໆໃສ່ປະເທດເພື່ອນບ້ານເນາະ ລະຫວ່າງການແບນສິນຄ້າທີ່ກຳປູເຈຍສ້າງແຄມເປນຂຶ້ນມານີ້ ຫວັງວ່າຈະແບນໃຫ້ໄດ້ເນາະ ແຕ່ວ່າມັນກໍຄົງເປັນໄປໄດ້ຍາກຫຼອກ ເພາະວ່າທາງກຳປູເຈຍເອງກໍຕິດນະ ມາມ່າຍີ່ຫໍ້ລົດຂອງໄທບໍ່ແມ່ນຍ່ອຍນະ ຫຼາຍຢ່າງນະ ມາມ່າ ປາກະປ໋ອງ ແມ່ນແຕ່ວ່າອັນຂອງເປັກ 40 ດີກຣີກໍຍັງນິຍົມເປັນຂອງໄທຢູ່ເນາະ. ຍາກທີ່ຈະແບນສິນຄ້າທາງຝັ່ງໄທ ຖ້າເກີດວ່າແບນສິນຄ້າທາງຝັ່ງໄທນີ້ ຄືຈະບໍ່ນັ່ງໄຫ້ເພິ່ນວ່ານະ ເພາະວ່າທຸກຢ່າງທີ່ນຳເຂົ້າຈາກຝັ່ງໄທ ແຖວລະແວກຂ້າງເອເຊຍນີ້ ຖືວ່າຍອດຮິດສຸດໆນະ ຂອງທີ່ນຳເຂົ້າຈາກຝັ່ງໄທນະ ເຂົານຳໃຊ້ ນຳນິຍົມໃຊ້ ເພາະວ່າລົດຊາດທີ່ໄທຜະລິດອອກມາຫັ້ນ ຖືວ່າເປັນລົດຊາດທີ່ແຊບຫຼາຍອີ່ຫຼີນະ ເປັນລົດຊາດທີ່ຫຼາຍຄົນລອງແລ້ວກໍຕິດໃຈ ບໍ່ແມ່ນເລື່ອງຍ່ອຍນະ. ແລະສ່ວນປິດດ່ານນັ້ນ ຖືວ່າທາງຝັ່ງໄທເຂົາກໍຕຽມຮັບມື ຖ້າເກີດວ່າສະຖານະການເຫດການຮຸນແຮງເນາະ ບານປາຍໄປຫຼາຍກວ່ານີ້ເນາະ ເຫດການທີ່ເຂົ້າຂັ້ນເຖິງທີ່ວ່າຕ້ອງປະທະປະເຊີນໜ້າກັນ ເພາະວ່າທາງກຳປູເຈຍກໍໄດ້ຕຶງສະຖານະການແບບຂົນອາວຸດສົງຄາມເຂົ້າມາຍຶດແນວຊາຍແດນຫັ້ນແບບໜາແໜ້ນຊະເຫຼືອເກີນນະ ນະຊ່ວງນີ້ເນາະ. ຊຶ່ງທາງຮຸນເຊນກໍບອກວ່າ ເຂົາບໍ່ຢາກລົບນະ ຄຳເວົ້າຂອງຮຸນເຊນເປັນຊີ້ເນາະ ເຂົາບໍ່ຢາກລົບ ແຕ່ວ່າເຂົາຕຶງກຳລັງຢ່າງແໜ້ນໜາເລີຍທາງ ຕາມແນວຊາຍແດນເນາະ. ທາງຝັ່ງໄທກໍເລີຍຄິດວ່າຈະປິດດ່ານຊົ່ວຄາວກ່ອນເນາະ ເພື່ອບໍ່ໃຫ້ມັນມີຜົນກະທົບກັບປະຊາຊົນທີ່ຢູ່ລະແວກອ້ອມຂ້າງນະ. ເຂົາຄິດເຫັນປະຊາຊົນເປັນຫຼັກນະ ນີ້ແຫຼະ. ແລະ ສ່ວນເລື່ອງທີ່ສົມເດັດຮຸນເຊນນັ້ນກ່າວອ້າງຂຶ້ນມາວ່າ ອັນສາມຫຼ່ຽມມໍລະກົດເປັນຂອງປະເທດຂອງກຳປູເຈຍນັ້ນນະ ບໍ່ທັນມີລາຍລັກອັກສອນອອກມາຄັກແນ່ເນາະ ເພາະວ່າຍັງຢູ່ໃນຊ່ວງທີ່ຕາມຫຼັກເກນແລ້ວກໍຄືຂຶ້ນກັບໄທເນາະ ແຕ່ວ່າທາງຮຸນເຊນກໍຄືວ່າຫັ້ນລະນະ ເຂົາກໍຢາກໄດ້ນະ ກໍເລີຍຍາດແຍ່ງກາວ່າເປັນຂອງກຳປູເຈຍໃຫ້ໄດ້ ໃຫ້ແນ່ໃຫ້ນອນນະ ກໍເລີຍຖ້າໄປທີ່ສານໂລກ ໃຫ້ສານໂລກຕັດສິນເລີຍ. ຂ້ອຍຢາກໃຫ້ຄົນລາວເບິ່ງເດີນະ ຖ້າເກີດວ່າພວກເຈົ້າຍັງຄິດວ່າຍັງຢາກປະທະກັບທາງຝັ່ງໄທເນາະ ຊຶ່ງດຽວນີ້ທາງລາວກໍບໍ່ແມ່ນຍ່ອຍນະ ອັນນີ້ຂ້ອຍບໍ່ໄດ້ເຂົ້າຂ້າງໃຜທັງນັ້ນ ຂ້ອຍເວົ້າຕາມຄວາມຈິງ ຈາກຊາວເນັດທາງຝັ່ງລາວແນ່ເນາະ ຫຼາຍຄັ້ງທີ່ຢາກຈະແບນສິນຄ້າທາງຝັ່ງໄທ ຫຼືແມ່ນແຕ່ວ່າຫຼາຍຄັ້ງທີ່ຍຸໃຫ້ກັນປະທະກັນນະ ວ່າໃຫ້ເຂົ້າມາໂລດນະ ປະທະກັນໂລດ ຢາກປະລອງກັບທາງທະຫານໄທ ຢາກໄດ້ພາກອີສານນີ້ ເບິ່ງນີ້ ກຳປູເຈຍເປັນຕົວຢ່າງນະ. ຖ້າເກີດເຂົາປິດດ່ານຂຶ້ນມາ ຄົນທີ່ຈະເດືອດຮ້ອນບໍ່ແມ່ນທາງໄທແນ່ນອນ ເປັນພວກເຂົາເອງນະ ທະຫານກຳປູເຈຍນະ ທາງກຳປູເຈຍຈະເດືອດຮ້ອນເອງນະ. ເພາະວ່າປິດດ່ານຂຶ້ນມານີ້ ໃສລະພວກເຈົ້າກໍຂາດເຂົ້າຂາດນ້ຳອີກນະ ຕັດອູ່ນ້ຳອີກ ຢ່າວ່າແຕ່ວ່າເຂົ້ານ້ຳໃດ ແມ່ນແຕ່ວ່າທາງນີ້ ນ້ຳມົກນ້ຳມັນເອີຍ ນີ້ນະ ບໍ່ໄດ້ຕ່າງຫຍັງກັບທາງຝັ່ງລາວ ເພາະວ່າເຂົານຳເຂົ້າທຸກຢ່າງຈາກປະເທດໄທນະ. ສະນັ້ນແລ້ວຈະເຮັດຫຍັງອອກມານະ ຄຳນຶງໄວ້ນະ ຄິດຢູ່ໃນສະໝອງໄວ້ນະ. ບໍ່ໄດ້ຕ່າງຫຍັງກັນໃດ ກຳປູເຈຍກັບລາວນີ້ ເລີ່ມຕົ້ນທີ່ທະຫານນີ້ແຫຼະນະ ເລີ່ມຕົ້ນທີ່ທະຫານນີ້ແຫຼະນະ. ທະຫານທາງຝັ່ງລາວກໍບໍ່ແມ່ນຍ່ອຍນະ ທາງຝັ່ງໄທນີ້ ອັນນີ້ເຂົາບໍ່ໄດ້ເຂົ້າຂ້າງເລີຍ ຂ້ອຍຍັງບໍ່ທັນເຫັນທະຫານທາງຝັ່ງໄທນີ້ນະ ຍຸໃສ່ທະຫານທາງຝັ່ງລາວເດ້. ຂ້ອຍເຫັນນີ້ ເພຈທະຫານທາງຝັ່ງລາວຕັ້ງຕົ້ນຕັ້ງຕໍຂຶ້ນມາຍຸກັນນະ ຍຸໃສ່ເຂົາຫັ້ນ ຖ້າໃຫ້ເຂົາມາ ເຂົ້າມາໂຈມຕີແບບພວກຄົນເກັ່ງນະ ທາງອາຈານມະຫາໄລ ທາງຜູ້ໃຫຍ່ທີ່ຢູ່ຝັ່ງລາວກໍຢາກໄດ້ພາກອີສານ ບໍ່ໄດ້ຕ່າງຫຍັງກັບທີ່ຂະເໝນຢາກໄດ້ນີ້ ພວກກໍກູດ ພວກມໍລະກົດນີ້ ອັນສາມຫຼ່ຽມມໍລະກົດນີ້ນະ ມັນບໍ່ໄດ້ຕ່າງກັນເລີຍນະ. ສະນັ້ນແຫຼະ ໃຫ້ເບິ່ງທາງກຳປູເຈຍເປັນຕົວຢ່າງ ອັນໃດທີ່ບໍ່ແມ່ນຂອງເຮົາ ຢ່າສູ່ໄປເອົາ ຢ່າສູ່ໄປຫຍຸ້ງນະ ເປັນຂອງເຂົາມາໄດ້ໂດຍກຳເນີດ ເຮົາກໍໃຫ້ເຂົານະ. ຖ້າຄິດວ່າແຜ່ນດິນທາງພາກອີສານ ຫຼືວ່າຊຽງໃໝ່ເປັນຂອງທາງຝັ່ງລາວ ພວກເຈົ້າມີແຕ່ວ່າອ້າງອີງນະ ແຕ່ພວກເຈົ້າບໍ່ຍອມຮັບຄວາມຈິງ ເພາະນັ້ນຄືການແບ່ງແຍກໄປແລ້ວ. ເບິ່ງເຄສນີ້ເປັນຕົວຢ່າງ ຖ້າເກີດບໍ່ຢາກໃຫ້ເຂົາປິດດິນແດນໃສ່ທາງຝັ່ງລາວ ຖ້າເກີດປິດໄປນີ້ກໍຄື ທາງລາວກໍເດືອດຮ້ອນຫຼາຍເຕີບນະ. ເບິ່ງເຫດການຍາວໆໄປນຳກັນ ວ່າມັນຈະຮຸນແຮງຕໍ່ໄປບໍ່ ລະຫວ່າງໄທກັບກຳປູເຈຍນະ. ເປັນກຳລັງໃຈໃຫ້ທະຫານໄທເນາະ ສູ້ໆນະ.